ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງຂ້ອຍ. ສຳລັບວັນນີ້ຂ້ອຍກະຊິເລີ່ມຕີພ້າຕີມີດ ເພາະວ່າໃກ້ຊິຮອດລະດູການທີ່ເຮົາຕ້ອງຖາງປ່າເຮັດໄຮ່. ອາຊີບຢູ່ຊົນນະບົດເຮົາກໍເປັນຈັ່ງຊີ້ແຫຼະ ແລ້ວກໍຕ້ອງຂໍໂທດຂໍອະໄພເນາະ FC ທີ່ບໍ່ມັກການຖາງປ່າເຮັດໄຮ່ແບບຊົນນະບົດບ້ານເຮົາ. ຈັ່ງໃດກໍຂໍອະໄພຫຼາຍໆ ແຕ່ເຮົາກໍເລືອກບໍ່ໄດ້ເນາະ ບໍ່ມີບ່ອນເຮັດນາ. ຖ້າວ່າມີແບບດິນພຽງ ເຮົາກໍຢາກເຮັດນາຫັ້ນແຫຼະ ແຕ່ວ່າມັນບໍ່ມີ ກໍເລີຍເຮັດໄຮ່ແບບເລື່ອນລອຍນີ້ແຫຼະ ແຕ່ລະປີ ແຕ່ລະປີ. ແຕ່ຖາມວ່າສະບາຍຫຼືບໍ່? ຕອບເລີຍວ່າການເຮັດໄຮ່ແບບເລື່ອນລອຍນີ້ຍາກສຸດເລີຍ. ອີກຢ່າງກະນັບມື້ນີ້ນັບບໍ່ມີພື້ນທີ່ທີ່ເຮົາຈະຖາງປ່າເຮັດໄຮ່ແລ້ວ ເພາະວ່າຄົນກໍນັບມື້ນັບຫຼາຍ. ບາງທີຕໍ່ໄປນີ້ເຂົາເຈົ້າຕ້ອງໄດ້ເຮັດອັນນັ້ນ ໃບຕາດິນຄືຢູ່ໃນເມືອງ, ແຕ່ຕອນນີ້ນີ້ຢູ່ບ້ານເຮົາຍັງບໍ່ທັນມີໃບຕາດິນເນາະ, ມີແຕ່ຖາງໄປເລີຍ, ໃຜຢາກຖາງບ່ອນໃດກໍໄດ້ ແບບວ່າຍັງບໍ່ທັນມີເຈົ້າຂອງເນາະ. ຕ່າງແຕ່ເຂດດິນບ້ານຄົນອື່ນ ເຮົາຈະບໍ່ສາມາດໄປຖາງໄດ້ເນາະ, ແຕ່ວ່າໃນຂອບເຂດບໍລິເວນດິນໝູ່ບ້ານເຮົານີ້ ເຮົາຖາງໄດ້ໝົດ, ບໍ່ວ່າຄອບຄົວໃດຢາກຖາງຢູ່ໃສຢູ່ໃສກໍໄດ້ເບິດເນາະ. ຖ້າວ່າເຮົາໄປຖາງເຂດໝູ່ບ້ານຄົນອື່ນນີ້ບໍ່ໄດ້ ເຂົາບໍ່ໃຫ້. ມື້ນີ້ກໍເຮົານີ້ແຫຼະເປັນຜູ້ສືບທອດພໍ່ອີກ ເພາະວ່າພໍ່ກໍເຮັດວຽກບໍ່ໄດ້ແລ້ວ. ແຕ່ກ່ອນນີ້ເຮົາບໍ່ໄດ້ຕີພ້າເດ້ທຸກຄົນເອີຍ, ສ່ວນຫຼາຍຕີພ້າຕີມີດກໍມີແຕ່ພໍ່, ແຕ່ດຽວນີ້ນີ້ເຮົານີ້ແຫຼະ. ຄັນຊິຖ້າແຕ່ພໍ່ກໍບໍ່ໄດ້. ອັນນີ້ກະອັນປູນທີ່ຂ້ອຍລໍໄວ້ ແຕ່ວ່າຂ້ອຍຍັງບໍ່ທັນເອົາມາໃຊ້ ເຂົາເຈົ້າຢືມໃຊ້ກ່ອນ. ນີ້ເຫັນບໍ່? ບາງບ່ອນກໍມັນແຕກແລ້ວ. ປູນນີ້ມັນບໍ່ທົນທານອີ່ຫຼີ. ຄັນມັນຖືກບ່ອນຮ້ອນແຮງນີ້ມັນແຕກ. ອີກຢ່າງກໍດິນທີ່ແບບວ່າ ອີກຢ່າງກໍຫີນທີ່ເຮົາເອົາມາປະສົມອັນນີ້ມັນບໍ່ຄ່ອຍອັນແໜ້ນປານໃດ. ຖ່ານໄຟເອົາມາຈາກເຕົາໄຟຢູ່ເທິງເຮືອນ. ຖ່ານອັນນີ້ແມ່ນຖ່ານສະເພາະເຮົາຕີພ້າຕີມີດເທົ່ານັ້ນ. ເປັນຖ່ານທີ່ແບບວ່າມີຄວາມຮ້ອນສູງທີ່ສຸດເລີຍ. ຖ້າວ່າແບບຟືນທຳມະດາທີ່ເຮົາຈູດເວລາດັງໄຟນີ້ ມັນອັນນັ້ນບໍ່ຮ້ອນປານໃດນະ. ເວລາເຮົາເຜົາເຫຼັກມັນຈະບໍ່ແດງງ່າຍ. າກ່ອນໃຫ້ມັນຕິດກັນ ແລ້ວຈຶ່ງຄ່ອຍເອົາພ້າມາເຜົາ. ໃສ່ນ້ຳມັນເຄື່ອງ ເພາະວ່າມັນພືດ ໃສ່ເທິງຢູ່ນີ້ເລີຍເນາະ. ນີ້ ບ່ອນນີ້ກໍໃສ່ເລີຍ. ດົນແລ້ວເຮົາບໍ່ໄດ້ໃຊ້ງານ ມັນພືດ. ເພາະວ່າມັນເຂົ້າໝ້ຽງ. ທີ່ຈິງຖ້າວ່າເຮົາໃຊ້ງານຕະຫຼອດ ມັນຈະບໍ່ໄດ້ເຂົ້າໝ້ຽງ. ແຄ່ແນ່ແລ້ວ ຫວ່າງກີ້ນີ້ພືດແຮງ. ຖ່ານນີ້ມັນຕິດກັນແລ້ວ ເຮົາເຜົາພ້າເລີຍ. ຢຸດ ຢຸດ ຢຸດ. ເອົາ ໄກວບາດນີ້. ແດງແລ້ວ. ປາດໂທ້. ຕໍ່ດວງໃໝ່ອີກ. ເຮົາຕີແລ້ວນີ້ສາມດວງ. ເຮົາຕີນີ້ບໍ່ດົນປານໃດ ເພາະວ່າເຮົາບໍ່ໄດ້ຕີຫຼາຍ ມີແຕ່ເຮົາຕີເບື້ອງອັນນັ້ນທີ່ມັນແຫຼມອັນນີ້ ເບື້ອງທີ່ມັນຄົມອັນນີ້ ເຮົາຕີ. ເຮົາພົ່ນກັບເຫຼັກຂະກ່ອນ ພົ່ນກັບເຫຼັກຂະແລ້ວຈຶ່ງຄ່ອຍມາພົ່ນໃສ່ຫີນອີກ. ອັນນີ້ພ້າທີ່ເບົາຍູພົ່ນແລ້ວ. ຍັງຄືເກົ່າຄືເດີມເຮົາ. ຕອນ. ຮຽບຮ້ອຍເນາະ ເຮົາຊອຍຊີ້ນໄກ່ ສ່ວນຊີ້ນໄກ່ນີ້ເຮົາຊິຕົ້ມເຂົ້າປຽກເອົາ. ເອົາ ເອົາ ທຸກຄົນ ນ້ອງພອຍກຳລັງເອົາຄີບອອກ ລະວັງຖືກຕາເດີ ລອງທອດມັນ. ແນວນີ້ ແນວນີ້ ເລີ່ມປາກັນເລີຍເດີ ປາກັນເນາະ ມັນດົກນີ້ປາກັນເລີຍເດັກ ສິບຕາໝົດ ມັນດົກເຈາະ ມັນໝົດເດັກ ປາກັນ ຢາຕາວັນ. ໂຕເມລິຈາ ໂຕເມ. ຖ່າຍຢູ່ເດ້. ແກງຜັກໃສ່ປາ ແລ້ວກະນີ້ຊີ້ນທີ່ພີ່ນ້ອງແບ່ງມາໃຫ້ ຊີ້ນສັບປານີ້ແຫຼະ. ເຂົ້າປຽກໃສ່ຜັກກາດ. ສຳລັບຕອນທ່ຽງວັນນີ້ນີ້ແມ່ນພວກເຮົາສີ່ຄົນມານັ່ງກິນເຂົ້າຢູ່ກະລາງເຮືອນຄືເກົ່າ. ສ່ວນແມ່ນີ້ກິນເຂົ້າແລ້ວ ເພິ່ນບໍ່ຢາກ ແຕ່ເຮົາກິນ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ພ້ານີ້ເຮົາພົ່ນແລ້ວ ແມ່ນແຕ່ເຮົາຊິເລີ່ມກາເລີຍເນາະ. ພ້າຫົກດວງລວມທັງໝົດ. ການເຮັດແບບນີ້ນີ້ແມ່ນເພື່ອປ້ອງກັນບໍ່ໃຫ້ດ້າມພ້າຂອງເຮົາມັນໄໝ້. ພ້າດວງນີ້ນີ້ແມ່ນເຮົາທາອັນນັ້ນດິນໃສ່ ເພາະວ່າພ້າມັນບາງ ຕ້ອງເຮັດແບບນີ້. ຖ້າວ່າພ້າໃດແບບໜານີ້ເຮົາຈະບໍ່ທາ. ແດງແຮງເລີຍໂຕນີ້ນີ້. ເວລາເຮົາກະພ້າແບບນີ້ແຫຼະ ເຮົາຢ້ານ. ມັນຈະພ້າດວງດຽວນີ້ທີ່ເຮົາທາໃສ່ຝຸ່ນ ຫຼືວ່າດິນເນາະ. ອີກຢ່າງກະເຫຼັກອັນນີ້ນີ້ເປັນເຫຼັກທີ່ເຂົ້າດີ ແລ້ວກະມີໂອກາດຫັກຄືກັນເດ້.